10 ລຳນີ້ໄດ້ບໍ່ສອງລຳ? ຫາຍາກໄມ້ຈິກນະ. ຄັນໄມ້ຢ່າງອື່ນນະ ມັນຈະງ່າຍກວ່າ ພວກໄອ້ໄມ້ຮັງ ໄມ້ຢ່າງອື່ນນະນະ ຍົກເວັ້ນແຕ່ໄມ້ຈິກ. ໄມ້ຈິກນີ້ຫາຍາກອີ່ຫຼີ. ເພາະວ່າບາງຄົນນະຄິດວ່າມັນລາຄາແພງເດ້. ແມ່ນ. ລາຄາຕົ້ນລະ 1000 1500 ທັງກົບທັງຫຍັງ ທັງແກ່ມາສົ່ງເດ້ ທັງກົບທັງແກ່ມາສົ່ງ ມັນກໍທຳມະດາແຫຼະເນາະ. ເພາະວ່າມັນໜ້າໃຫຍ່ເດ້. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ຢູ່ກັບເບົາລິພີ່ນ້ອງ ມື້ນີ້ກັບເບົາລິເຂົ້າມາເບິ່ງເສົາເພິ່ນສົ່ງຄົບຫຼືບໍ່ເນາະພີ່ນ້ອງເນາະ. ນວນ ເປັນຫຍັງວະ ໂທລະສັບເບົາລິ. ຈຳນວນຢູ່ 12 ຕົ້ນພີ່ນ້ອງເນາະ 17,500 ບາດເນາະ. ທີແລກ 18,000 ລະເບົາລິວ່າ ໂອ້ ມັນເສົາບໍ່ຄັກປານໃດເດີ ເບົາລິວ່າ ເສົາບໍ່ລອຍປານໃດເນາະ ມັນມີປ້ຽວມີປ່ອງຫັ້ນນະ. ເບົາລິກໍເລີຍວ່າ ເອີ ຫຼຸດລົງຈັກ 500 ເດີ ເບົາລິວ່ານະພີ່ນ້ອງ. ເຫັນໃຈ ເຫັນໃຈເພິ່ນໄດ໋ພີ່ນ້ອງ ເບົາລິກໍໄດ້. ມັນຊິ 100 ເປີເຊັນອີ່ຫຼີນະ ມັນບໍ່ມີ ມັນບໍ່ແມ່ນເສົາປູນພີ່ນ້ອງເນາະ. ຊິໃຫ້ມັນນຽບ 100 ເປີເຊັນ ກ້ຽງ 100 ເປີເຊັນນະ ມັນບໍ່ມີດອກພີ່ນ້ອງ ນອກຈາກວ່າຫາໄມ້ເປັນດົງພຸ້ນ. ອັນນີ້ນະ ເສົາຕັ້ງ 12 ຕົ້ນເນາະພີ່ນ້ອງ ໜ້າ 15 ເສົາໜ້າ 15. ຄັນເສົາໜ້າ 12 ໜ້າ 10 ນີ້ ມັນຊິຫາງ່າຍກວ່າພີ່ນ້ອງ ເພາະວ່າມັນເປັນແບບວ່າມັນໜ້ານ້ອຍຫັ້ນນະ ເຮົາເອົາໄມ້ນ້ອຍມາຕີແບບກໍໄດ້ ຕີເຫຼືອໆນ້ອຍແລ້ວມັນໄດ້. ແຕ່ອັນນີ້ນີ້ມັນເສົາໜ້າ 15 ເສົາໜ້າ 15 ແລ້ວມັນເສົາໃຫຍ່ເນາະ ຖືວ່າເສົາໃຫຍ່ 3 ແມັດ ໂຕຍາວນີ້ 3 ແມັດ 70 ໂຕຍາວນີ້ ໂຕສັ້ນນີ້ 3 ແມັດ 3 ແມັດນີ້ມັນກໍຍາວ. ທີ່ຈິງນີ້ 3 ແມັດນີ້ມັນຢາກຍາວໂພດເດ້ນີ້ພີ່ນ້ອງ ເຮົາຕ້ອງໄດ້ຕັດອອກຢູ່ຈັກເລັກຈັກນ້ອຍ ແຕ່ວ່າເອົາມາເພື່ອຕັດອອກຫັ້ນແຫຼະ ຊິເປະໂລດມັນບໍ່ໄດ້ນະ ເບົາລິກໍໄດ້ ກໍເລີຍແບບວ່າ ເຂົ້າມາກວດເບິ່ງກ່ອນ ກ່ອນເຮົາຈະໄປຈ່າຍເງິນ. ມື້ນີ້ກໍຢູ່ຕັ້ງແຕ່ລຸງລາວພີ່ນ້ອງເນາະ ຢູ່ແຕ່ລຸງ ຜູ້ອັນເຈົ້າຂອງຕົວຈິງບໍ່ໄດ້ຢູ່ພີ່ນ້ອງເອີຍເນາະ ຊາວເທືອງນະບໍ່ໄດ້ຢູ່. ອ່ະ ມາເບິ່ງນຳກັນພີ່ນ້ອງ. ເອົ້າ ພີ່ນ້ອງເອີຍ ມື້ວານນີ້ເນາະ ເບົາລິໄປເບິ່ງກະທິງ ລູກຂອງຫຼານຂອງປ້າແກ້ວນັ້ນແຫຼະ ເປັນໄຂ້ພີ່ນ້ອງເນາະ ເປັນໄຂ້ແຮງ ຈັກເປັນຈັ່ງໃດລະອາການດຽວນີ້ນະ ເຮົາກໍຍັງບໍ່ໄດ້ໄປເບິ່ງອີກ. ຜູ້ເພິ່ນຢູ່ພຸ້ນ ຢູ່ເຮືອນພີ່ນ້ອງເພິ່ນຢູ່ພຸ້ນ ພີ່ນ້ອງເອີຍເນາະ. ເຮົາກໍບໍ່ຈັກແນວຊິຊ່ອຍລະ ຄົນເປັນໄຂ້ພີ່ນ້ອງເອີຍເນາະ ບໍ່ຈັກແນວຊິຊ່ອຍນະ ມີແຕ່ວ່າບອກເພິ່ນວ່າຫາກິນຢອກກິນຢາໄປ ແລ້ວກໍແລ້ວເນາະ. ເຮີ້ຍ ກ່ອນອື່ນກໍເບົາລິຊິວ່າຈັ່ງຊີ້ເດີພີ່ນ້ອງເນາະ ເຮືອນຊາວເທືອງນີ້ ເຮົາຊິຊື້ເຄື່ອງຊື້ຂອງມາປະໄວ້ເທື່ອເລັກເທື່ອນ້ອຍ. ເສົານະເຮົາໄດ້ເບິດແລ້ວ ເສົາ 12 12 24 ຕົ້ນ ລວມແລ້ວ 24 ຕົ້ນແລ້ວເສົາ ຖອດໄດ້ເສົານີ້ ແລ້ວກໍດິນບລັອກອີກ ດິນບລັອກກໍ 340 ເນາະ ດິນບລັອກນະ ຊິມາເຮັດຫ້ອງນ້ຳຫ້ອງໃນນະ ແລ້ວພວກເຮົາກໍໄວ້ກະແຈັດກະຈາຍ ແລ້ວກະຕໍ່ໄປເຮົາກໍຊິເອົາໄມ້ແລ້ວບັດນີ້ພີ່ນ້ອງ ໄມ້ຂາງເນາະ ໄມ້ຍາວໆ ໄມ້ 6 ແມັດເນາະ ໄມ້ 6 ແມັດ ໄມ້ຂາງ ແປ້ນກໍຕ້ອງເອົາ ຢາກໄດ້ແປ້ນ 6 ແມັດ ແລ້ວເບົາລິຊິສັ່ງເຂົາເລື່ອຍອັນໄມ້ຍາງເນາະ ເຂົາເລື່ອຍໄມ້ຍາງ ໄມ້ 6 ແມັດ ແປ້ນ 6 ແມັດ ມັນຖືກແຜ່ນເທົ່າໃດ ແລ້ວເຮົາຈຶ່ງຊິເລືອກເອົາແປ້ນພື້ນໄດ໋ພີ່ນ້ອງເນາະ. ດຽວປຶກສາກັບແມ່ກັບເອື້ອຍກ່ອນພີ່ນ້ອງເນາະ ເຮົາຈຶ່ງສັ່ງອໍເດີເຂົາປາດໄມ້. ປາດໄມ້ນີ້ມັນງາມຢູ່ດອກພີ່ນ້ອງ ຄັນເຮົາເອົາເຈາະຈົງວ່າເອົາໄມ້ຍາງເດີ ເຮົາຊິວ່າຊິໄມ້ຍາງລະມັນແຜ່ນເທົ່າໃດລະ ສົມມຸດວ່າມັນເກີນກັນບໍ່ກັບໃນຮ້ານ ຫຼືວ່າມັນຖືກກວ່າໃນຮ້ານ. ຄັນມັນຖືກກວ່າໃນຮ້ານເຮົາກໍສັ່ງເອົາ ຄັນມັນແພງກວ່າໃນຮ້ານເຮົາກໍບໍ່ສັ່ງ ເພາະວ່າໃນຮ້ານນີ້ແມັດໜຶ່ງນະ ເດີ 28,000 ບໍ່ ສາມ ສີ່ 12 30,000 ຕໍ່ແມັດເນາະ ໃນຮ້ານນະ 125,000 ເດ້ 125,000 ຕໍ່ແຜ່ນ ສາມ ສີ່ 12 ປະມານ 30,000 ຕໍ່ແມັດ ທີ່ແມ່ນ ຄັນ 6 ແມັດເດ້ ບັດນີ້ ສາມ ໃຫ້ສາມຫົກນະ 18 ສົມມຸດວ່າ ສາມຫົກ ຫົກແມ່ນ 18 180,000 ສົມມຸດວ່າແຜ່ນໜຶ່ງກໍ 180,000 ເນາະ. ຄັນຖືກແຜ່ນລະ ຟັງເບິ່ງພີ່ນ້ອງເນາະ ເຮົາໄປເບິ່ງຕົວຈິງ. ຄັນອັນນັ້ນເຮົາເອົາໄມ້ຮ້ານລະມັນ 100% ແຕ່ວ່າມັນບໍ່ມີໄມ້ແປ້ນ 6 ແມັດນະ ມັນຢາກຫາຍາກ ມັນບໍ່ຢາກມີ ຄັນເຮົາບໍ່ອໍເດີເອົາ ຫຼືວ່າສັ່ງເອົາ. ແຕ່ວ່າ ເພາະວ່າເຮືອນຫຼັງນີ້ນະ ເຮົາຊິບໍ່ໄດ້ພ້າວເຮັດປານໃດເດ້ ເຮົາຊິຄ່ອຍແບບວ່າເອົາເຄື່ອງຂອງມາເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ບັດທຸກຢ່າງພຽບພ້ອມແລ້ວ ເຮົາຈັ່ງເອົາມາຕັ້ງຂຶ້ນທີດຽວເລີຍເນາະ ມັນກໍງ່າຍເນາະພີ່ນ້ອງ. ກໍເອົາຕາມນັ້ນລະພີ່ນ້ອງເອີຍ ຕາມແຜນການຂອງຜູ້ຫຼັກຜູ້ໃຫຍ່ເພິ່ນ. ສະຫຼຸບແລ້ວນະ ເຮືອນນະ ເຮືອນປະມານ 6 ຄູນ 8 ພີ່ນ້ອງເນາະ. ທີແລກວ່າຊິເຮັດ 6 ຄູນ 9 ເນາະ ແມ່ນລະ 6 ຄູນ 9 ພີ່ນ້ອງເອີຍ. ທີແລກວ່າຊິເຮັດວ່າ 7 ຄູນ 9 ບໍ ທີແລກເບົາລິດລະວ່າພື້ນທີ່ມັນແຄບ ກໍເລີຍລົດລົງແມັດໜຶ່ງເຫຼືອ 6 ຄູນ 9 ບາດນີ້ມັນຊິເປັນເຮືອນຍາວໜ້ອຍໜຶ່ງພີ່ນ້ອງເນາະ ເພາະລູກລາວຫຼາຍເນາະ. ປຶກສາກັບເອື້ອຍກັບແມ່ແລ້ວ ເອື້ອຍຈູລີກັບແມ່ກົງວາລີແລ້ວ ເພິ່ນວ່າເຮັດອັນ 6 ຄູນ 9 ເນາະ 9 6 6 9 ເທົ່າໃດພີ່ນ້ອງ ຈັກຕາແມັດເນາະ ວ່າສ່ຳນັ້ນລະພີ່ນ້ອງ ສ່ຳໃດ ຖ້າເບິ່ງຕົວຈິງພີ່ນ້ອງເນາະ ມັນຊິເບິດງົບປະມານຫຼາຍໃດ໋ພີ່ນ້ອງເອີຍ. ເບົາລິບອກເລີຍວ່າບໍ່ຕ່ຳກວ່າ 10,000 ຫຼຽນ ເອົ້າ ເບົາລິໃຫ້ເລີຍ 10,000 ຫຼຽນນະ ເບົາລິວ່າເບິດແທ້ໆແຫຼະ ເພາະວ່າມັນແຕ່ລະອັນນະ ອັນນະ ທໍ່ແຕ່ເສົານີ້ນະພີ່ນ້ອງເນາະ ທໍ່ແຕ່ເສົານີ້ ເສົາບລັອກ ທໍ່ແຕ່ເສົານີ້ ເສົານີ້ກໍຍັງ 600 ເລີຍ ທໍ່ແຕ່ເສົານີ້ ເສົາໄມ້ນີ້ ມັນກະອັນນັ້ນແຫຼະພີ່ນ້ອງເນາະ ມັນກະທຳມະດາ ທີ່ເທີ ພີ່ນ້ອງເອີຍ. ເອົ້າ ກ່ອນອື່ນກະຂອບບຸນຂອບຄຸນອັນທາງດ້ານແມ່ກົງວາລີກັບເອື້ອຍຈູລີຫຼາຍໆເດີ ທັງສອງທ່ານ ຂໍໃຫ້ທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ສາທຸເດີ. ນີ້ລະ ນີ້ລະພີ່ນ້ອງເນາະ. ນີ້ລະພີ່ນ້ອງເນາະ ກໍຄືນີ້ເປັນເສົາຂອງນັ້ນ ເສົາເທືອງ ນັ້ນເດ້ ພຸ້ນລະພີ່ນ້ອງ ທາສີທາຫຍັງພຸ້ນລະ ໄມ້ຈິກມັນກໍສີຂາວເນາະ. ເສົາຫຼ່ຽມ ມັນເປັນອັນນີ້ເດ້ ເສົາຫຼ່ຽມ ມັນກໍແບບນີ້ແຫຼະເນາະອ້າຍ ເສົາຫຼ່ຽມເນາະ ແບບນີ້ແຫຼະ. ໂອ້ ນັ່ງເສົາເລີຍ. ໂອ້ ໂຕ ນ້ຳບໍ່ຖ້ວມບໍ່ ເຈົ້າໄວ້ຕ່ຳປານນີ້? ບໍ່ ຖ້າຂຸດລະບາຍບໍ່ຖ້ວມ. ມື້ນັ້ນມັນຖ້ວມ ເຈົ້າບໍ່ລະບາຍນະບໍ່? ແມ່ນ ມື້ນັ້ນນະ ບໍ່ທັນ ບໍ່ທັນໄດ້ຂຸດບໍ່? ຮະ? ມື້ນັ້ນບໍ່ທັນໄດ້ຂຸດຕິ? ຍັງ ຍັງ. ເອີ ຍັງບໍ່ທັນໄດ້ຂຸດ ເພາະວ່າມື້ຄືນມື້ນັ້ນນີ້ນອນຢູ່ພຸ້ນ ບາດນີ້ຝົນຢຸດແລ້ວມາ. ເອີ ລາວເຮັດເໝືອງໄວ້ແລ້ວພີ່ນ້ອງເນາະ ແລ່ນມາກໍເລີຍປ່ອຍຂຸດຄອງໃຫ້ມັນລະບາຍໃຫ້ມັນລົງຫັ້ນນະ. ເອີ ມັນກໍເລີຍແຫ້ງ. ສາວເທືອງໄປໃສມື້ນີ້? ໄປຫາໜໍ່ໄມ້. ຫາໜໍ່ໄມ້? ແມ່ນ ເຊົ້ານີ້ວ່າຊິໄປດຳນາວ່າ. ເອີ ເປັນແນວໃດບາດນີ້? ດຳນາບາດນີ້ແຫຼະ ເຂົາມາບອກວ່າລົດໄຖເຂົາ ເພບໍ່? ເພ ໄປບໍ່ໄດ້ ກໍເລີຍກັບມາໄປຫາໜໍ່ໄມ້. ເປັນໄດ ເສົາຄັກຢູ່ບໍ່? ໂອ້ຍ ຄັກຫຼາຍ. 3 ອາທິດເດ້ນີ້ເຂົາຫາ ບໍ່ໄດ້ນ້ອຍໆນະ ສົມຄວາມຍາກແຫຼະ ສົມຄວາມວ່າເຂົາວ່າຫາຍາກ. ສະແດງວ່າໄວເຕີບເດ້ເນາະ 3 ອາທິດ. ໂອ້ຍ ບໍ່ໄວດອກ 3 ອາທິດ. ໄວຫວາ? ບໍ່ໄວເດ້ ເພາະວ່າມັນຫາຍາກ ເຂົາເວົ້າວ່າເຂົາຫາແລ້ວເຂົາເອົາເຂົ້າໂຮງເລື່ອຍ. ອໍ ເທົ່າໃດລຳເຂົາຕັດນະ ໄມ້ຈິກນະ ເຂົາຕັດຫາເທົ່າໃດລຳ. ໂອ້ ເພິ່ນຊິໄດ້ເນາະ ຕັດລຳນັ້ນໂກນ ຕັດລຳນີ້ໂກນອີ່ຫຼີ ໄມ້ຈິກຫາຍາກອີ່ຫຼີ. ເຈົ້າກໍເຄີຍຫາບໍ່? ແມ່ນ ສ່ວນຫຼາຍມີແຕ່ໂກນນະ. ຄັນໃຫຍ່ປະມານນີ້ ປະມານອຸ້ມນີ້ ເລີ່ມໂກນແລ້ວໃດ໋. 10 ລຳນີ້ໄດ້ເບິດ ໄດ້ເບິດສອງລຳ. ມ້ຈິກນະ. ຄັນໄມ້ຢ່າງອື່ນນະ ມັນຈະງ່າຍກວ່າ ພວກໄອ້ໄມ້ຮັງ ໄມ້ຢ່າງອື່ນນະນະ ຍົກເວັ້ນແຕ່ໄມ້ຈິກ. ໄມ້ຈິກນີ້ຫາຍາກອີ່ຫຼີ. ເພາະວ່າບາງຄົນນະຄິດວ່າມັນລາຄາແພງເດ້. ແມ່ນ. ລາຄາຕົ້ນລະ 1000 1500 ທັງກົບທັງຫຍັງ ທັງແກ່ມາສົ່ງເດ້ ທັງກົບທັງແກ່ມາສົ່ງ ມັນກໍທຳມະດາເລີຍເນາະ. ເພາະວ່າມັນໜ້າໃຫຍ່ເດ້ ຖ້າເປັນໜ້າ 12 ນະ ຊິຫາງ່າຍກວ່ານີ້ເນາະ. ອັນນີ້ໜ້າ 15 ໜ້າ 14 15 ແມ່ນລະ. ໜ້າ 15 ຂ້ອຍເບິ່ງແລ້ວວານນີ້ນະ ນີ້ໂຕມັນແບບນີ້ນະ ຂ້ອຍວ່ານະ ມັນມີປ່ອງມີແປ້ວຄືແບບນີ້ເນາະ ຄັນມັນຕິດເປືອກແດ່ໜ້ອຍໜຶ່ງແບບນີ້ນະ ຂ້ອຍກໍເລີຍລົດເງິນລົງ ທີແລກມັນ 18,000 ແລ້ວຂ້ອຍວ່າ ຂໍຄ່າໄປໃຫ້ເຂົາຂັດເດີ ຂ້ອຍວ່ານະ ກໍບໍ່ໄດ້ຍາກປານໃດ ເຫັນໃຈກັນແລ້ວ ເຂົາກໍຫາບໍ່ໄດ້ອັນຫຼາຍໜ້ອຍມື້ເນາະ ບໍ່ແມ່ນຜູ້ໜຶ່ງຜູ້ດຽວຫາ. ແມ່ນ. ຄົນຫາເທົ່າໃດມື້ ວ່າຊັ້ນຊະ ມັນພໍເອົາໄດ້ແຫຼະ. ຄັນວ່າມັນນີ້ ມັນຫາໄດ້ນີ້ ມັນອາດຈະບໍ່ຕິດເປືອກເນາະ. ອັນນີ້ສະແດງວ່າຍາກເຕີບແຫຼະ. ແມ່ນ. ມັນຊິໄດ້ໄມ້ຈິກຊ່ຳນີ້ຮະ. ແມ່ນ ຄັກຢູ່ ຄັກຢູ່ ໄດ້ຢູ່ເນາະ. ໄດ້ ໄດ້. ເພາະວ່າໂຕນີ້ນະ ເຮົາໄວ້ບາກເດ້ ທີ່ຈິງນະ. ແຕ່ໂຕນີ້ແລ້ວມັນຢາກຕິດອັນນັ້ນຈັກໜ້ອຍຫັ້ນນະ. ເອີ ຢ່າມັນ. ແຕ່ວ່າມັນກໍບໍ່ເລິກປານໃດດອກ. ແຕ່ວ່າບ້ານເຮົາເຮັດຕົວຈິງພຸ້ນ ເພາະໄມ້ຄູ່ມື້ນີ້ ຕັ້ງແຕ່ສະໄໝຂ້ອຍຍັງນ້ອຍນະ ເຂົາຍັງບໍ່ໄດ້ດູດອ້ອຍນະ ແມ່ນຢູ່. ອີ່ຫຼີ ເນາະ. ແມ່ນ. ເຂົາຍັງບໍ່ໄດ້ດູດອ້ອຍ ແລ້ວມັນ ໄມ້ມັນຫຼາຍຊ່ວງນັ້ນນະ. ໄມ້ລະຫຼາຍ ຫຼາຍ ມີແຕ່ດົງແຕ່ປ່າບໍ່ໄດ້ແຖວນີ້ນະ ທ່ານເຫັນຢູ່. ທ່ານເຫັນຢູ່ບໍ່ແຖວນີ້ກໍໄດ້? ທ່ານເຫັນ ໂຄກດົງໄດ໋. ແມ່ນ. ເອີ ຍ້າຍມາແຕ່ພຸ້ນນີ້ ບ້ານເກີດເມືອງນອນນີ້ ມາຢູ່ນີ້ຕັ້ງແຕ່ 11 12 13 ປີແລ້ວ. 12 13 ປີ. ແມ່ນ ຕັ້ງແຕ່ບ້ານນີ້ ໂອ້ຍ ຫຼັງຄາບ້ານນີ້ຍັງບໍ່ອັນນັ້ນ. ຫຼັງຄາບ້ານ? ແມ່ນ. ແຖວເຮືອນເຈົ້ານະບໍ່? ແມ່ນ. ເອີ ມັນມີຕົ້ນນີ້ ຕົ້ນໝາກງ້າວຫຼາຍຊ່ວງນັ້ນ ແຖວນີ້ນະ. ຕົ້ນຂໍ້ແລນນະບໍ່? ໂອ້ ທີ່ຊື່ດົງໝາກງ້າວນີ້ແມ່ນຕົ້ນໝາກງ້າວບໍ່? ແມ່ນ. ຕົ້ນໝາກງ້າວຫຼາຍຊ່ວງນັ້ນນະ ໄປໃສກໍມີແຕ່ຕົ້ນໝາກງ້າວ ຕາມດົງຕາມປ່າຕາມບ້ານນີ້ຫຼາຍ. ບໍ່ ເຈົ້າຮ້ອງຕື້ນ ເຈົ້າຮ້ອງຕື້ນໂພດ ເພິ່ນຢ້ານວ່າມັນ ຢ້ານມັນນ້ຳໄຫຼ ຢ້ານມັນນ້ຳຖ້ວມຂັງຫັ້ນນະ. ບໍ່ຖ້ວມ ວິດແລ້ວນ້ຳນະ. ເອີ ຄັນບໍ່ຂຸດທາງນີ້ລະ ອາດຈະມີສິດຖ້ວມ ເພາະວ່າເຮົາຂຸດລະບາຍທາງນີ້ລະ ບໍ່ຖ້ວມແລ້ວ. ພຸ້ນເດ້ ມັນໄຫຼໄປພຸ້ນບໍ່? ແມ່ນ ມັນຕົກລົງມາ ມັນກໍໄຫຼລົງ ໄຫຼລົງແລ້ວແຫຼະ ນ້ຳກໍ ມັນບໍ່ນັ້ນຂຶ້ນເດ້ ມັນຕົກມາມັນກໍໄຫຼ ຕົກມາກໍໄຫຼ ເຮົາກໍຂຸດລົງ ແປງທາງໃຫ້ມັນໄຫຼເລື້ອຍໆ. ເວົ້າງ່າຍໆ ແຕ່ເກົ່ານະບໍ່ໄດ້ຂຸດຮ່ອງ. ແມ່ນ. ແຕ່ກ່ອນບໍ່ໄດ້ຂຸດ ເຂົາຢູ່ແຕ່ເຂົານະ. ຈັ່ງໃດເຂົາຈັ່ງຫາມໄດ້ເນາະ. ຂ້ອຍຂີ້ງໍ້ບັດອັນນັ້ນເດ້ ຂ້ອຍຂີ້ງໍ້ບັດປ້ຳຫັ້ນນະ ຂ້ອຍຂີ້ງໍ້ບັດປ້ຳ ຈັກຊິເຮັດວ່າໃດ. ເອີ ເຂົາກໍມີວິທີຂອງເຂົານະເນາະ ຄົນຫາເງິນ ພວກຊ່າງຫັ້ນນະ ຫຼາຍລຳເຕີບ ຕ້ອງໄມ້ໃຫຍ່ເຕີບໄດ໋ ຈັ່ງຕີມັນໜ້າ 15 ໄດ້. ອີ່ຫຼີນະ. ຕີເປັນຫຼ່ຽມໜ້າ 15 ໄດ້ ໄມ້ຕ້ອງໃຫຍ່ພີ້ນະພີ່ນ້ອງ. ໂອ້ຍ ເຂົາກໍຊິຕັດຫຼາຍຕົ້ນເຕີບນັ້ນແຫຼະ ເພື່ອມັນຊິໄດ້. ເຂົາເວົ້ານະ ໂຕບໍ່ເອົາຕ່າງຫາກ. ເຂົາກໍຕີປະທັດຫຼີກຫັ້ນຫຼີກນີ້ຢູ່ລະ. ໄດ້ລະ ໄດ້ລະ ພີ່ນ້ອງເອີຍ. ຄັນເຮົາເວົ້າວ່າ ເອີ ໂຕນີ້ຂີ້ຮ້າຍ ໂຕນັ້ນຂີ້ຮ້າຍ ບໍ່ເອົານີ້ ມັນເວົ້າຍາກໄດ໋. ແມ່ນ. ເພາະມັນອົງປະກອບໂດຍລວມຫັ້ນນະ ມັນເລັກໆນ້ອຍໆ ໂຕໃດມັນພໍເອົາ ເຮົາກໍເອົາ ບໍ່ແມ່ນເຮົາຊິອັນ ຢາກໄດ້ 100% ຢ່າງດຽວເນາະ ບໍ່ສັ້ນບໍ່ຍາວ ຫາຂາຍໃຜບໍ່ໄດ້. ແມ່ນຢູ່ ຂອງຊື້ຂອງຂາຍ ກະໂຕນີ້ມັນເປັນໄມ້ອໍເດີເອົາເດ້ພີ່ນ້ອງ. ແມ່ນ. ບໍ່ຄືໄດ້ໄມ້ເຂົາກອງໄວ້ແລ້ວ ແລ້ວເຮົາໄປເລືອກເອົານະ. ອັນນັ້ນນະ ເຮົາເລືອກໄດ້ເລີຍ. ໄມ້ໂຮງເລື່ອຍເນາະ. ໄມ້ໂຮງເລື່ອຍວ່າເຂົາຈັກໄມ້ຫຍັງໄມ້ຢາ ມັນລະອຽດຢູ່ແລ້ວ ມັນ ໄມ້ອາລາງນະແຮງງາມ. ເນາະ ແຕ່ແຕກ ແຕກໄມ້ນະ ໄມ້ອາລາມນະງາມ ລາຍຄັກພ້ອມ ລາຍຄັກ. ເຮືອນນີ້ຊິເອົາຝາໄມ້ເຊີລ່າເຮືອນນີ້ ເພາະວ່າມັນຝາໄມ້ເຊີລ່ານີ້ ຄັນເຮົາເຮັດດີໆແລ້ວມັນທົນ ມັນທົນ ມັນເປັນປູນກັບກະດາດປະສົມກັນ. ແມ່ນ. ຢູ່ຕ່າງປະເທດມີແຕ່ຝາໄມ້ເຊີລ່າ. ເຫັນແມ່ເຖົ້າແກ້ວມາຢູ່ບໍ່ກາງຄືນ ຫຼືບໍ່ເຫັນ? ລາວໄປໃສ ໄປ ຈັກລາວໄປໃສລະ ຫາຢູ່ຫາກິນ ລາວບໍ່ຄ່ອຍໄດ້ຢູ່ດອກ ຈັກລາວໄປຫຍັງ. ຫຼາຍເທື່ອລາວຢູ່ ມື້ໃດລາວບໍ່ສະບາຍລາວຢູ່ ລາວບໍ່ໄປໃສ. ມີແຕ່ວ່າເຈົ້າພະຍາຍາມຂຸດຮ່ອງເດີ ຄັນບໍ່ຢາກຮ່ອງອີກເດີ. ໂດຍ ໂດຍ ໂດຍ. ເພາະວ່າຄະແນນມັນບໍ່ນ້ຳຖ້ວມຫັ້ນນະ ເພາະວ່ານ້ຳ ຢ້ານນ້ຳຂັງນີ້. ເພາະວ່າມື້ນັ້ນນະເຫັນນ້ຳຂັງໃນຄລິບບ່າວຈິດເດ້. ໂອ້ຍ ເຂົາຢູ່ແຕ່ເຂົາ ເຂົາບໍ່ຈັກແນວເຮັດ. ອັນນີ້ນະບໍ່? ແມ່ນ. ແມ່ນເຈົ້າແລ້ວ ຈັດການໂລດ. ຄັນຂ້ອຍຢູ່ແລ້ວຂ້ອຍຈັດການເອງເບິດ ມັນແບບໃດ. ແມ່ນ ເພາະວ່າຂ້ອຍຢ້ານນ້ຳຂັງ ຖ້າເຮົາຊິໃສ່ໝອນນີ້ ມັນອັນນັ້ນເລີຍ ຢ້ານມັນ ເພື່ອເຮົາຍໍເບິດນີ້ໄດ໋ ຄັນເຮົາໃສ່ໝອນນະ. ແມ່ນ. ໃສ່ໝອນອີກນະ ເຈົ້າໃສ່ໜ້ອຍໂພດ ແຕ່ວ່າມັນກໍອັນນັ້ນດອກພີ່ນ້ອງ. ແລ້ວເຂົາເວົ້າວ່າພໍວ່າຊັ້ນ. ບໍ່ຊົງຂີ້ຖ້ວມດອກ. ຕະກີ້ວ່າຊິເອົາໄມ້ຮອງຂຶ້ນສູງກວ່ານີ້ພຸ້ນ ເພິ່ນ ໂອ້ຍ ສ່ຳນີ້ກໍໄດ້ແລ້ວວ່າຊັ້ນ. ໂອ້ ແມ່ນແນວພວກມັນແກ່ມານະ ເຂົາຈະພາວເຮັດນະ. ເຂົາເຈົ້າກໍພາວແດ່ ເພາະວ່າເຂົາມາກໍຄ່ຳແລ້ວ 6 ໂມງເສດໆແລ້ວ. ຂ້ອຍກໍໄປເບິ່ງຢູ່ ໄມ້ວານນີ້ນະ ຂ້ອຍໄປເບິ່ງແລ້ວ ແລ້ວລົດຂ້ອຍມັນຮົ່ວບາດນີ້ ຂ້ອຍເລີຍພາວໄປແປງລົດອີກ. ໂດຍ ໂດຍ ໄປໄດ້ດີໃຈບໍ່ ເຫັນເສົາບາດນີ້ ມັນ ໂອ້ ດີໃຈຫຼາຍ ມັນຄືບໜ້າໄປເລື້ອຍໆໄດ໋ນີ້ເນາະ ຄືບໜ້າໄປເລື້ອຍໆເນາະ. ດີໃຈແລ້ວ ສ່ຳນີ້ລະ ສາທຸ. ຄົນເຮົາມັນກໍແບບນີ້ລະ. ຂໍຂອບຂອບໃຈ FC ທຸກຄູ່ທຸກຄົນ ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ຂໍໃຫ້ລ່ຳລວຍ ລ່ຳລວຍ. ເຮົາກໍມາແຕ່ອັນນັ້ນເຂົາ ເຮືອນງານສົບເຂົານີ້ກໍໄດ້ ມາເມື່ອກີ້ນີ້ ໄປກິນທານເຂົາ. ຢູ່ໃສລະ ເຂົາເສຍບໍ່? ນີ້ຢູ່ນີ້ ຢູ່ຂ້າງໄອ້ ຂ້າງວັດຄຸນແມ່ນີ້. ໂອ້ ມີຄົນຕາຍແຕ່ວານ ແຕ່ວານພຸ້ນ ບັດບໍ່ຮູ້ ເຂົາເພິ່ງບອກມື້ເຊົ້ານີ້ວ່າ ຈະບໍ່ໄປເຮືອນສົບບໍ່ ວ່າຊັ້ນ ເພິ່ນ ໂລ ມາດິ ອັນນີ້ເຈົ້າໜ້າທີ່ເດີ. ເອົ້າ ດຽວແນວໃດກໍໃຫ້ອ້າຍຂອບບຸນຂອບຄຸນຜູ້ໃຫຍ່ແດ່ເດີ ເຮັດເຮືອນໃຫ້ນ້ອງເຈົ້ານີ້ນະ. ເອົາ ຢູ່ດີມີແຮງທຸກຜູ້ທຸກຄົນ ສະບາຍດີ. ເອົາ ໂອເຄ ໂອເຄ ຊັດ ຈັ່ງໃດກໍຢູ່ດີມີແຮງບາດນີ້ ສະບາຍດີ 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 ສະບາຍດີທຸກຜູ້ທຸກຄົນ. ໂດຍ ເອົາ ຂອບບຸນຂອບຄຸນພີ່ນ້ອງເດີ ຜູ້ໃຫຍ່ບໍ່ເປັນເວົ້າລາວກໍໄດ້ ບໍ່ຄ່ອຍໄດ້ເຂົ້າກ້ອງ ຄົນເວົ້າບໍ່ຄ່ອຍເກັ່ງ ເລີຍ ໂອເຄ ພີ່ນ້ອງ.